ມາພີ່ນ້ອງ ເປີດພາບມາກັບບ່າວຝົນອີກມື້ໜຶ່ງພີ່ນ້ອງ. ຕອນນີ້ບ່າວຝົນກໍໄດ້ມາຫາ ຫຼືວ່າໄດ້ມາອັບເດດບ້ານນ້ອງນ້ຳຝົນ. ກະບ່າວຝົນກະບໍ່ໄດ້ມາທາງບ້ານນ້ອງນ້ຳຝົນ ກະນັບຕັ້ງແຕ່ມື້ຕັ້ງເສົາເຮືອນພີ່ນ້ອງ ແລ້ວກະມາອັບເດດມື້ນີ້ວ່າໄປຮອດໃສແລ້ວເຮືອນທາງນ້ອງເພິ່ນເນາະ. ໂອເຄ ກ່ອນຊິໄປຫານ້ອງນ້ຳຝົນ ກໍກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ແລະກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຝົນລາວໃຕ້ຄືເກົ່າຄືເດີມພີ່ນ້ອງ. ກຳລັງມາແຕ່ພຸ້ນພີ່ນ້ອງ ມາແຕ່ເອົາເບ້ຍກາເຟ ເປັນໄຂ້ບໍ່ສະບາຍ ສຽງຢາກປ່ຽນແດ່. ເຫັນຫຼັງຄາເນາະ ບ້ານນ້ອງນ້ຳຝົນພຸ້ນ. ໂອເຄ ໄປພີ່ນ້ອງ ໄປຫາທາງນ້ອງເພິ່ນ. ເຫັນນ້ອງເພິ່ນຢູ່ເຮືອນຢູ່ພີ່ນ້ອງ. ເຮ ອັນນີ້ ສະບາຍດີນະ. ສະບາຍດີເດີ ທາງຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ຝັ່ງໄທຝັ່ງລາວ ຫຼືຢູ່ໃນຕ່າງປະເທດ ຫຼືໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ສະບາຍດີ. ເຮັດຫຍັງ? ກຳລັງໜຶ້ງເຂົ້າ. ໜຶ້ງເຂົ້າ. ແມ່ໄປໃສນ້ອງພຸ້ນ? ແມ່ໄປໃສ່ແຮງອັນຜູ້ເຮັດເຮືອນເຮົາ. ຜູ້ໃດເດ້? ອັນ ຊື່ຫຍັງ? ເປືອງ. ເປືອງ. ໂດຍ. ແປັບ ໜ້າຈະຄືຢູ່ພີ່ນ້ອງ. ແມ່ໄປໃສ່ແຮງເນາະພີ່ນ້ອງ ກໍຄືໄປໃສ່ແຮງ ແຮງອີ່ຫຍັງ ກໍຄືແຮງທີ່ວ່າຊ່າງເພິ່ນມາເຮັດເຮືອນຊ່ອຍໃຫ້ນ້ອງນ້ຳຝົນພີ່ນ້ອງ. ທີ່ຈິງກໍບໍ່ແມ່ນຊ່າງດອກ ບໍ່ແມ່ນອາຊີບເພິ່ນ ອາຊີບເພິ່ນກໍຄືເຮັດວຽກເຮັດສວນນີ້ແຫຼະ ແຕ່ວ່າເພິ່ນກໍພໍໄດ້ຮູ້ພໍໄດ້ເປັນເນາະ ກ່ຽວກັບເຮືອນ ເພິ່ນກໍມາເຮັດເຮືອນ ແລ້ວກໍແມ່ນ້ອງນ້ຳຝົນກໍໄປທົດແທນ ຫຼືວ່າໄປໃສ່ແຮງເນາະ ໄປເຮັດວຽກແທນເພິ່ນເນາະ ເພິ່ນແລ້ວກໍມາເຮັດເຮືອນໃຫ້ ແລກປ່ຽນເນາະພີ່ນ້ອງເນາະ. ໜຶ້ງເຂົ້າໜຶ້ງນ້ຳເນາະ ຄິດວ່າໜຶ້ງຢູ່ໃນພໍດີແລ້ວ ອູດຢູ່ໃນ. ໄປພີ່ນ້ອງ ພາໄປເບິ່ງເຮືອນນີ້ກ່ອນ. ຂະຫຍາຍກັນນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າເສົາພີ່ນ້ອງ ເກົ້າເສົາ. ເຮືອນນ້ອງຫານ 11 ເສົາ ເພາະວ່າຍັງຊິແຊກ ເຮືອນນ້ອງຫານແຊກຊານເດ້ ນອກຊານ ແລ້ວກໍຂັ້ນໄດລົງ ແລ້ວກໍສູງກວ່າເຮືອນນ້ອງຫານອີກ. ເຮືອນນ້ອງຫານຈະປະມານນີ້ພີ່ນ້ອງ ສູງ. ໃຫຍ່ສ່ຳກັນພີ່ນ້ອງ. ໂອ້ ຈັກໜ້ອຍດຽວບ່າວຝົນຊິພາໄປເບິ່ງເຮືອນນ້ອງຫານເນາະ ເພາະວ່ານ້ອງນ້ຳຝົນເພິ່ນມັກແບບ ເພາະວ່າບ່າວຝົນກໍເຄີຍຖາມພຸ້ນແຫຼະ ຕັ້ງແຕ່ຕົ້ນພຸ້ນແຫຼະ ຕັ້ງແຕ່ນ້ອງນ້ຳຝົນບໍ່ທັນໄດ້ເຮືອນ ລາວວ່າຢາກໄດ້ເຮືອນແບບເຮືອນນ້ອງຫານເນາະ. ພຸ້ນ ຢູ່ໄອ້ເບື້ອງພຸ້ນ. ໂອ້ ອັບເດດໃຫ້ພີ່ນ້ອງ ຫຼືວ່າ FC ເບິດສູ່ຄູ່ສູ່ຄົນໄດ້ເບິ່ງເນາະ ເຮືອນນ້ອງນ້ຳຝົນ ໄປຮອດຂັ້ນຕອນໃດແລ້ວພີ່ນ້ອງ ກໍປະມານນີ້ແຫຼະ. ກະດູກຢູ່ ບໍ່ທັນໄດ້ມີ ບໍ່ທັນໄດ້ໃສ່ເສື້ອ ບໍ່ທັນໄດ້ມີຜົມ ມີແຕ່ໂຄງກະດູກ. ນ້ຳຝົນ ຝົນ ມານີ້ ອັດເຂົ້າໄວ້ຈັກໜ້ອຍ ໄກ່ກິນ. ຈັກມື້ແລ້ວຊ່າງເພິ່ນເຮັດອັນນີ້? ອັນມື້ດຽວ. ມື້ດຽວ? ໂດຍ. ໂອ້ ມື້ດຽວ ຖືວ່າໄວເຕີບແລ້ວ ມື້ດຽວເນາະ. ຫຼັງຈາກນັ້ນຊ່າງເພິ່ນກໍບໍ່ໄດ້ເຮັດເນາະ? ໂດຍ. ເປັນຫຍັງຄືບໍ່ເຮັດ? ບໍ່ຮູ້ຄືກັນ. ບໍ່ມີເຄື່ອງບໍ່ ແນວໃດ? ບໍ່ຮູ້. ບໍ່ມີເຄື່ອງແບບແປ້ນອີ່ຫຍັງພີ່ນ້ອງ. ແຕ່ວ່າດຽວບ່າວຝົນກໍຊິປະສານຫາທາງທີມງານເນາະ ຊິຖາມ. ໜ້າຈະບໍ່ມີ ເພາະວ່າຖ້າມີກະທາງທີມງານກະແຈ້ງຢູ່ ແລ້ວກະມາດຳເນີນ ແຕ່ວ່າອັນນີ້ມິດເນາະພີ່ນ້ອງເນາະ ກະສະແດງວ່າງົບເບິດແລ້ວ. ຢາກໄດ້ ເບິ່ງຊິລອງຖາມນ້ອງນ້ຳຝົນອີກ ຊິຢາກຟັງຄຳຕອບຈາກນ້ອງ ວ່າແບບເກົ່າບໍ່ ຫຼືວ່ານ້ອງເພິ່ນປ່ຽນໃຈແລ້ວປັດຈຸບັນນີ້ເນາະ. ເພາະວ່າອະດີດບ່າວຝົນເຄີຍຖາມແຫຼະ ຕອນນັ້ນເນາະ ແລ້ວກະຢາກຟັງຄຳຕອບຈາກປາກນ້ອງເພິ່ນອີກ. ນ້ອງຍັງຢາກໄດ້ເຮືອນແບບໃດດຽວນີ້? ຢາກໄດ້ແບບວ່າ ແບບເຮືອນເອື້ອຍຮານ. ແບບເຮືອນເອື້ອຍຮານເນາະ ພີ່ນ້ອງ. ໂດຍ ກໍສະແດງວ່າຄຳຕອບແບບເກົ່າ. ແບບເຮືອນນ້ອງຮານ ງາມເນາະ ສຳລັບບ່າວຝົນເອງ ງາມ. ຄັນວ່າຊິໃຫ້ທຽບງາມສ່ຳເຮືອນຄະລືຫາດບໍ່ ມັນກະບໍ່ໄດ້ເຖິງຂັ້ນປານນັ້ນພີ່ນ້ອງ. ງາມແບບໃນຊົນນະບົດເຮົາ ເຮືອນແບບເກົ່າ ແບບດັ້ງເດີມພີ່ນ້ອງ. ເຮືອນແບບຊົງຈວຍ. ບ່າວຝົນເວົ້າຖືກເວົ້າຜິດ ຂໍໂທດຂໍອະໄພພີ່ນ້ອງ. ຖືວ່າໄມ້ແປ້ນໄມ້ປູ ເພາະວ່າແມ່ເພິ່ນກໍບໍ່ຢູ່. ບ່າວຝົນຫາກໍມາແຕ່ພຸ້ນພີ່ນ້ອງ ມາແຕ່ວຽກຄືກັນ ມາແຕ່ ວ່າຊິມາອັບເດດບ້ານນ້ອງວານນີ້ ແຕ່ວ່າມື້ນີ້ກໍຝົນຕົກເບິດມື້ ຫາກໍເອື້ອນຕອນຊິແລງໆ ພີ່ນ້ອງ. ອ້າຍຕຽງໄດ້ເຂົ້າມາຢູ່ບໍ່? ມື້ໃດລາວເຂົ້າມາ? ມື້ວານນີ້ໄດ້ເຂົ້າມາຢູ່ບໍ່? ໂດຍ. ເຂົ້າມານີ້ບໍ່? ໂດຍ. ໄປເບິ່ງເຮືອນນ້ອງຮານໄປ ນ້ຳຝົນ. ຄາວດຽວໄປເບິ່ງເດີ ອ້າຍຊື້ນົມໃຫ້ເດີ. ໂດຍ ຂອບໃຈເດີ. ເອົາໄວ້ຢູ່ໃນຫັ້ນ ບໍ່ໄດ້ມີຫຍັງ. ຊື້ນົມມາໃຫ້ນ້ອງ ພໍໄດ້ບຳລຸງແດ່. ໂດຍ. ໃຫຍ່ສູງຄືໝູ່. ເບິ່ງ ຖ່າຍເບິ່ງເຮືອນ ປະມານນີ້ແຫຼະພີ່ນ້ອງ ເຮືອນນ້ອງນ້ຳຝົນ ຍັງເປັນໂຄງກະດູກຢູ່ ບໍ່ທັນໄດ້ໃສ່ເສື້ອ ບໍ່ທັນໄດ້ໃສ່ພົມ. ເປັນຮູບເປັນຊົງຢູ່ ໜ້າຈະງາມ ອອກມາກະປະມານເຮືອນນ້ອງຮານຫັ້ນແຫຼະ. ພຸ້ນເຮືອນນ້ອງຮານ ກະເບື້ອງ ບໍ່ສະບາຍ ບ່າວຝົນກໍຂີ້ມູກໄຫຼແດ່. ສັງກະສີ ຫຼືວ່າຫຼັງຄາສີຟ້າພີ່ນ້ອງ. ໄປເບິ່ງຄວາມຝັນເຈົ້າເດີ. ໂດຍ. ໄປເບິ່ງເນາະ ເຮືອນແບບໃນຝັນນ້ອງນ້ຳຝົນ. ໃກ້ແລ້ວ ໃກ້ຊິໄດ້ແລ້ວເນາະ. ເສັ້ນທາງອັນນີ້ກະທີມງານເຮົາຂຸດ ກັບແມ່ນ້ອງນ້ຳຝົນແດ່ ບ່າວເຈັບແດ່ ບ່າວຝົນແດ່ ຢູ່ນີ້. ໄປ. ໂດະເນາະ. ສະບາຍດີເດີແມ່ຮານ. ໂດຍ. ໂອ້ ໄດ້ລົດໃໝ່ບໍ່? ບໍ່ແມ່ນ ລົດ ລົດຜູ້ໃດ? ລົດອ້າຍ. ລົດອ້າຍທາງພຸ້ນບໍ່? ແມ່ນ. ມາຈອດໄວ້ ຫຼືວ່າຢືມ? ຢືມ. ຢືມແລ້ວສົ່ງຄືນເດ້. ຢືມ. ບໍ່ຊິເອົາເລີຍ. ສົ່ງຄືນ. ນີ້ເນາະ ເຮືອນນ້ອງຮານກໍຈະປະມານນີ້ ແຕ່ວ່າເຮືອນນ້ອງນ້ຳຝົນສູງພີ່ນ້ອງ 2 ແມັດປາຍ. ແຕ່ວ່ານ້ອງນ້ຳຝົນເພິ່ນມັກແບບນີ້ ໂໝດຊົງແບບນີ້. ດຽວບ່າວຝົນຊິຖ່າຍໃຫ້ເບິ່ງ. ຫຍັບໄປໃນມືກ້ອງເບິ່ງນີ້ ໃຫ້ເຫັນເບິດນີ້. ນ້ອງຮານໄປໃສ? ເຮັດຈ້າງເຮັດນາ. ມາທາງນີ້ອີກ ນ້ອງນ້ຳຝົນ ເບິ່ງພຸ້ນ ຢືນຢູ່. ແນວໃດເຈົ້າຄືມັກແບບນີ້? ງາມບໍ່? ໂດຍ. ນີ້ມືກ້ອງຢູ່ເບື້ອງນີ້ ຖ່າຍໃຫ້ເບິ່ງ. ຈະເປັນເກົ້າເສົາ ແລ້ວກະພໍດີທາງເຮືອນນ້ອງຮານກະຊິແຊກອອກສອງເສົາອີກພີ່ນ້ອງ. ນີ້ໆ ບ່ອນນອກຊານນີ້ ບ່ອນທາງລົງ ພໍດີລວມເປັນ 11 ເສົາ. ແຕ່ວ່ານ້ອງນ້ຳຝົນ ຖ້າວ່າມີງົບ ແລ້ວກໍເຕີມອີກ ຕໍ່ເຕີມອີກສອງເສົາກໍໄດ້ຄືກັນ. ພໍດີເປະເລີຍກັບເຮືອນນ້ອງຮານ. ເບິ່ງນີ້ ເບິ່ງຊິໄດ້ ເບິ່ງນ້ອງນ້ຳຝົນ ໃຫ້ເບິ່ງໃຫ້ອີ່ມຕາເດີມື້ນີ້. ປະມານນີ້ແຫຼະ ນີ້ຮູບຊົງແບບນີ້ແຫຼະ ກໍຄືເກົ້າເສົາຄືກັນກັບເຮືອນນ້ອງນ້ຳຝົນພີ່ນ້ອງ. ແຕ່ວ່າ ນ້ອງຮານເພິ່ນຈະແຊກອອກອີກສອງເສົາ ກໍເປັນເກົ້າເສົາເນາະ ທາງລົງ ແລ້ວກໍເປັນນອກຊານ ບໍ່ໃຫ້ຝົນມັນຟາດໃສ່ ບໍ່ໃຫ້ປຽກເນາະພີ່ນ້ອງເນາະ ປະມານນີ້ແຫຼະ ກໍຄືກັນກັບເຮືອນນ້ອງນ້ຳຝົນ ໂໝດດຽວ ຊົງດຽວ ຫຼັງຄາຫຼັງສີຟ້າພີ່ນ້ອງ ແລ້ວກໍປານລົມສີສົ້ມ ຊິເອົາເປະໆແບບນີ້ບໍ່? ນີ້ຕົ້ນເດ້ນ້ອງນ້ຳຝົນ ຢືນເບິ່ງຢູ່ ປານໃດຊິໄດ້ນອນຄືໝູ່ ໄດ້ແຕ່ເບິ່ງບໍ່? ເບິ່ງ ພາໄປເບິ່ງແດ່ນ້ອງຝົນ ໄປທາງພຸ້ນ ເຈົ້າໃຫ້ເບິ່ງໃຫ້ອີ່ມຕາຊະມື້ນີ້ ມື້ໜ້າອີ່ມໃຈ ມື້ໃດທີ່ວ່າສຳເລັດ. ປະມານນີ້ແຫຼະ ນີ້ເພິ່ນຈະແຊກອອກອີກໜ້ອຍໜຶ່ງ ອັນນີ້ ນີ້ເຮືອນນ້ອງຮານ ໄປທາງນີ້ເລີຍ. ຫຼັງຄາບໍ່ຮົ່ວຕິແມ່? ບໍ່ ເອີ ດີແລ້ວ ບໍ່ຮົ່ວ ຄິດວ່າຮົ່ວຊຶມກະບອກ ບາງທີມີຊ່າງເພິ່ນມາແກະໃຫ້ ປະມານນີ້ແຫຼະພີ່ນ້ອງ ແຊກອອກມານອກອີກສອງເສົາ ພໍດີເປັນ 11 ເສົາ ເສົານ້ອຍ ແຊກ ປະມານນີ້ແຫຼະພີ່ນ້ອງ ນີ້ແຫຼະເຮືອນທີ່ນ້ອງນ້ຳຝົນເພິ່ນຢາກໄດ້ ເມືອ ບໍ່ເບິ່ງດອກນ້ຳຝົນ ໄປເຮືອນເຈົ້າພຸ້ນ ເຮືອນເຈົ້າຍັງເປັນໂຄງກະດູກຢູ່ ໄປ ອີກບໍ່ດົນ ວັນນີ້ທີ່ລໍຄອຍກໍມາເຖິງແລ້ວ ນ້ອງນ້ຳຝົນ ອີກບໍ່ດົນ ພຸ້ນ ຕິດກັນເນາະກັບເຮືອນນ້ອງຮານ ເຮືອນນ້ອງນ້ຳຝົນນີ້ກໍເປັນເຮືອນເກົ່າ ດິນເກົ່າທີ່ວ່ານ້ອງສາລີເຄີຍໄດ້ມາຢູ່ນີ້ພີ່ນ້ອງ ນີ້ໆ ບ່ອນນ້ອງນ້ຳຝົນປຸກເຮືອນນີ້ກໍເປັນເຮືອນນ້ອງສາລີ ຕັ້ງແຕ່ພຸ້ນ ຕັ້ງແຕ່ນ້ອງສາລີເພິ່ນບໍ່ທັນໄດ້ເຮືອນໃຫຍ່ ບໍ່ທັນໄດ້ເຮືອນໃໝ່ເນາະພີ່ນ້ອງເນາະ. ເຮືອນຢູ່ນ້ອງນ້ຳຝົນປັດຈຸບັນກໍຈະປະມານນີ້ພີ່ນ້ອງ ປະມານນີ້ເນາະພີ່ນ້ອງ ເຮືອນນ້ອງນ້ຳຝົນ ເຮືອນຢູ່ປັດຈຸບັນ ນອນໃນນີ້ແຫຼະ ປະມານນີ້ເນາະພີ່ນ້ອງເນາະ ເຮືອນນ້ອງນ້ຳຝົນ ນອນບຽດກັນຢູ່ນີ້ແຫຼະ ຍາມຝົນມານີ້ນ້ຳຖ້ວມ ນ້ຳຖ້ວມບໍ່? ໂດຍ ຝົນຕົກນີ້ ນີ້ແຫຼະພີ່ນ້ອງ ຢູ່ອາໄສແບບນີ້ແຫຼະ ຝົນຕົກກໍຈະຊຶມເຂົ້າໄປທາງໃນພີ່ນ້ອງ ປຽກເບິດທາງນີ້ ຊ່ວງນີ້ທາງລາວໃຕ້ເຮົາກໍຝົນຕົກໜັກ. ປະມານນີ້ແຫຼະ ໄດ້ຫຍັງກິນມື້ຕອນເພນນີ້? ໄດ້ກິນແຕ່ຂອງອັນນ້າບ່າວຕຽງໃຫ້. ອີ່ຫຍັງລະ ຂອງກິນບໍ່? ໂດຍ ຂອງກິນ. ມື້ວານນີ້ບໍ່ລະມາ? ໂດຍ. ແຕ່ວ່າບ່າວຝົນກໍບໍ່ໄດ້ໄປນຳອ້າຍເພິ່ນ ໄດ້ແຊັດຫາອ້າຍເພິ່ນຢູ່ມື້ນີ້ເນາະ ຄິດວ່າອ້າຍເພິ່ນຊິລົງມານີ້ ພໍດີອ້າຍເພິ່ນວ່າມາໃສ່ປຸ໋ຍ. ຝົນຕົກນີ້ສຽງດັງບໍ່? ບໍ່ຮົ່ວບໍ່? ບໍ່ປຽກບໍ່? ຮົ່ວ ປຽກເບິດຢູ່. ປຽກບໍ່? ໂດຍ ນອນບໍ່ໄດ້. ຄືຊ່ວງນີ້ເນາະ ທາງລັດຫັ້ນເດ້ພີ່ນ້ອງ ມັນບໍ່ ແບບວ່າມັນຍັງເປັນຮູພີ່ນ້ອງນີ້ ນ້ຳມັນກໍຈະຍ້ອຍຈະຊຶມ. ອີ່ຕົນເດ້ນ້ອງນ້ຳຝົນ ຈັກຊິເຮັດຈັ່ງໃດ ເຮືອນກໍບໍ່ແລ້ວເທື່ອ ມັນຊຶມເນາະ ອັນນີ້ເດ້ ນີ້ໆ ພີ່ນ້ອງ ເປັນແບບນີ້ ເວລາຝົນຕົກມັນກະ ນ້ຳມັນຈະຊຶມ ນ້ຳຝົນ. ປຽກເບິດແລ້ວແນວນີ້ ຖ້າວ່າສັງກະສີ ໜ້າຈະບໍ່ເປັນຫຍັງເນາະ ບໍ່ແມ່ນໜ້າຈະເປັນ ຕັ້ງບໍ່ເປັນຫຍັງ ແຕ່ວ່າພະບາດມັນຖືກນ້ຳຝົນ ຖືກແດດ ມັນຂາດໄວເນາະ ມັນຜຸພັງໄວພີ່ນ້ອງ. ແຕ່ໃນກ້ອງນີ້ກໍເຫັນເປັນຮູເປັນແປ້ວເບິດ. ຕອນຝົນຕົກຫັ້ນ ມັນປຽກແລ້ວ ພວກນ້ອງໄປນອນໃສບັດນີ້? ນອນຢູ່ເຮືອນແມ່ເຖົ້າ. ໂອ້ ຄືໄປຍ້າຍໄປຢູ່ພຸ້ນກ່ອນແປັບໜຶ່ງເນາະ. ໂດຍ. ມັນປຽກເດ້ພີ່ນ້ອງເອີຍ ປຽກແລ້ວມັນກໍນອນບໍ່ໄດ້ແຫຼະ ທັງປຽກທັງລົມສຽງດັງອີກ ລົມມັນພັດ ພະບາດ ພະບາດດຳ. ນ້ອງມົນຕາໄປໃສນະ? ໄປນຳແມ່. ນັບຕັ້ງແຕ່ມາຢູ່ນີ້ໄດ້ຝັນຢູ່ບໍ່? ຝັນເຫັນແບບໄດ້ເຮືອນໃໝ່ ບໍ່ໄດ້ຝັນບໍ່? ຝັນຢູ່. ຝັນແນວໃດ? ຝັນແບບວ່າດີໃຈທີ່ຊິໄດ້ເຮືອນໃໝ່ແລ້ວ. ຫາກແລ້ວແລ້ວບໍ່ຕອນຝັນ ຫຼືວ່າຍັງ? ບໍ່. ຍັງບໍ່ແລ້ວ? ໂດຍ. ຂະໜາດບໍ່ແລ້ວຍັງດີໃຈເນາະ ຄັນແລ້ວແຮງຊິດີໃຈອີກ. ຢູ່ບໍ່ໄດ້ພີ່ນ້ອງ ຄືອັນນີ້ມັນ ຍາມຝົນກໍຢູ່ບໍ່ໄດ້ ຍາມແດດກໍຢູ່ບໍ່ໄດ້ພີ່ນ້ອງ. ແຕ່ຄືບໍ່ຝົນນີ້ມາຢູ່ ມາຮອດ 5 ນາທີນີ້ຮ້ອນ ເຫື່ອແຕກເຫື່ອແຕນເລີຍພີ່ນ້ອງ ເຕັມໂຕ. ກໍຍ້ອນນ້ອງນອນກາງຄືນ ເບິດມື້ຢູ່ເບິດມື້ເບິດຄືນພີ່ນ້ອງ. ຈັກຊິວ່າສ່ຳໃດ. ໃນໃຈບ່າວຝົນເນາະ ກະຢາກໃຫ້ນ້ອງເພິ່ນໄດ້ ໃຫ້ມັນແລ້ວ ເພາະວ່າຊ່ວງນີ້ກໍລະດູຝົນ ມັນຍາກໆແດ່ພີ່ນ້ອງ ຢູ່ອາໄສກໍຍາກໆແດ່ ມັນຮອດຍາມຝົນແລ້ວ. ທາງນ້ອງເພິ່ນກໍຊິປຽກແບບນີ້ແຫຼະ ຈົນພຸ້ນແຫຼະ ຈົນສຸດລະດູນີ້ແຫຼະ ໂອ້ ລະດູຍາມຝົນ. ອອກມານີ້ນ້ອງ ຮ້ອນ. ນ້ອງເພິ່ນໜຶ້ງເຂົ້າ ໃສ່ເປີດເບິ່ງ ພໍກິນຢູ່ບໍ່? ໂດຍ. ເຮັດຫຍັງກິນໃຫ້ແມ່ເຈົ້ານະ? ຕົ້ມໝີ່. ຕົ້ມໝີ່? ໂດຍ. ມີບ່າວຕຽງມາໃຫ້ບໍ່? ໂດຍ. ຄືວ່າສ່ວນໜຶ່ງຂອງຄອບຄົວນ້ອງນ້ຳຝົນກໍ ຊິວ່າກໍມາຈາກທີມງານແດ່ເນາະ ພີ່ນ້ອງເນາະ ຄືເຮືອນນີ້ ຄື ແລະກໍ FC ເບິດທຸກຄົນເນາະ. ຖ້າວ່າບໍ່ມີ FC ຫຼືວ່າທີມງານສາຍບຸນລາວໃຕ້ເບິດທຸກຄົນເນາະ ຖ້າວ່າບໍ່ມີ FC ແລ້ວກໍຜູ້ໃຫຍ່ໃຈບຸນທີ່ວ່າອີ່ຕົນນ້ອງ ທາງນ້ອງເພິ່ນກໍຈະບໍ່ມີ ກໍບໍ່ໄດ້ເຮືອນສ່ຳນີ້ເນາະພີ່ນ້ອງ. ເຖິງມັນຈະຊ້າ ແຕ່ກໍເປັນຮູບເປັນຊົງໃຫ້ເຫັນແລ້ວພີ່ນ້ອງ ກໍມີກຳລັງໃຈ ທາງນ້ອງນ້ຳຝົນກໍດີໃຈ. ທາງບ່າວຝົນກໍພາວະນາຢາກໃຫ້ມັນແລ້ວ. ອະທິຖານຢູ່ບໍ່ນ້ອງນ້ຳຝົນ ແຕ່ລະມື້ແຕ່ລະຄືນກ່ອນນອນ? ໃຫ້ໄດ້ເຮືອນຊະ ຂີ້ຮ້າຍກໍໃຫ້ມັນແລ້ວ. ບາງເທື່ອອ້າຍຖືກເລກຖືກເບີຫັ້ນ. ປະມານນີ້ແຫຼະພີ່ນ້ອງ ເຮືອນນ້ອງນ້ຳຝົນ ກຳລັງຮອດຂັ້ນຕອນນີ້ແຫຼະ ຕີໂຄງແລ້ວແຫຼະ ຕີໂຄງແລ້ວປຶບ ແລ້ວກໍຕ້ອງໃສ່ເບິ່ງ ບ່າວຝົນເບິ່ງແປັບ ແລ້ວກໍຍັງແຕ່ສັງກະສີພີ່ນ້ອງ ສັງກະສີ ແລ້ວກໍ ແຕ່ວ່າຊ່າງເພິ່ນບໍ່ຢູ່ເນາະ ບໍ່ຈັກຊິຖາມ. ແມ່ນແຫຼະ ສັງກະສີ ແລ້ວກໍໄມ້ເສັ້ນຫຼາຍຢູ່ ຍັງຫຼາຍເນາະ ພໍໄມ້ເສັ້ນ ໄມ້ແອ້ມ ປູພື້ນອີກ ໄມ້ແປ້ນ ຫຼາຍສິ່ງຫຼາຍຢ່າງ. ໄມ້ແອ້ມ ຖ້າເປັນໄປໄດ້ກໍໜ້າຈະແມ່ນໄມ້ເຊີລາເນາະ ປະມານນັ້ນແຫຼະ ເຮືອນເນາະ. ຢູ່ແບບນີ້ເລີຍພີ່ນ້ອງ ເຮືອນບໍ່ຮອດ 2 ແມັດ ທັງຕ່ຳ ທັງຮ້ອນ. ໂອເຄເດີນ້ອງນ້ຳຝົນເດີ. ໂດຍ. ເທົ່ານີ້ແຫຼະ ອ້າຍມາອັບເດດໃຫ້ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນເພິ່ນໄດ້ເບິ່ງຊື່. ເອົາ ມີແຕ່ນ້ອງນ້ຳຝົນຝາກຂອບອົກຂອບໃຈຜູ້ໃຫຍ່ໃຈບຸນ ທີ່ວ່າໄດ້ຊ່ວຍເຫຼືອທາງນ້ອງເພິ່ນ. ໂດຍ ກ່ອນອື່ນໝົດ ລູກກໍຂໍຂອບຄຸນຂອບຄຸນທາງແມ່ພິມ ແລະກໍແມ່ພຽນ ແມ່ກັນ ແມ່ລິນ ແລະທາງຜູ້ໃຫຍ່ໃຈບຸນ FC ທີ່ຝາກເງິນຊື້ແປ້ນ ສ ສັງກະສີ ແລ້ວກໍອັນໄມ້ເສັ້ນເສົາ ກໍຂໍໃຫ້ພວກແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ເຮັງໆປັງໆ ຕະຫຼອດປີຕະຫຼອດຊາດ ໄມ້ເຮົາຈະໄດ້ເຖິງ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກວ່ງແຂນຂໍໃຫ້ໄດ້ເງິນລ້ານ ຍ່າງກາງບ້ານຂໍໃຫ້ເປັນມະຫາເສດຖີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ແລະ ນາບ່າວຝົນເດີ ທີ່ມາສະພານບຸນ ຂອບໃຈຫຼາຍໆເດີ ສາທຸ. ໂດຍ ແລະ ອ້າຍຂໍຖາມແດ່ ພໍຮູ້ຢູ່ວ່າມີງົບຢູ່ວ່າມີຫຍັງແດ່ທີ່ວ່າອ້າຍຕຽງເພິ່ນໄດ້ແຈ້ງຢູ່ບໍ່? ບໍ່. ບໍ່ ບໍ່. ແຕ່ວ່ານາບ່າວບອກວ່າ ອັນຊິຊື້ອັນສັງກະສີ. ສະແດງວ່າສັງກະສີມີແລ້ວ. ດຽວບ່າວຝົນກໍຊິປຶກສາຫາທາງທີມງານເນາະ ພີ່ນ້ອງເນາະ. ໂອເຄ ຂອບໃຈເດີນ້ອງນ້ຳຝົນເດີ. ໂດຍ. ໂອ້ ຜົມ ໂອເຄ ພີ່ນ້ອງ ທາງບ່າວຝົນກໍໄດ້ມາອັບເດດບ້ານນ້ອງນ້ຳຝົນເນາະ ຊື່ກໍຢາກຄ້າຍຄືກັນ ຢາກຫຼົງແດ່ ບ່າວຝົນກໍໄດ້ ກໍຈະປະມານນີ້ແຫຼະພີ່ນ້ອງ ບ້ານທາງນ້ອງເພິ່ນ. ບ່າວຝົນກໍໄດ້ມາ ບໍ່ໄດ້ມາດົນແຫຼະ ປະມານທິດໜຶ່ງ ນັບຕັ້ງແຕ່ມື້ຕັ້ງເສົາເຮືອນພີ່ນ້ອງ ແລ້ວກະມື້ນີ້ກະບໍ່ໄດ້ໄປກັບທີມງານຄືເກົ່າພີ່ນ້ອງ. ບ່າວຝົນຫາກະມາແຕ່ພຸ້ນ ແລ້ວກະບໍ່ສະບາຍແດ່ ເປັນຫວັດ ເປັນໄຂ້ພີ່ນ້ອງ ແຕ່ກະໄປໃສມາໃສໄດ້ຢູ່ພີ່ນ້ອງ. ເຮືອນນ້ອງນ້ຳຝົນກໍຈະປະມານນີ້ແຫຼະພີ່ນ້ອງ ຖ້າວ່າ FC ຫຼືວ່າຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ວ່າໄດ້ເຫັນຄລິບບ່າວຝົນ ຫຼືວ່າທີມງານ ແລ້ວກໍຢາກຊ່ອຍເຫຼືອທາງນ້ອງນ້ຳຝົນ ເພິ່ນກໍສາມາດທັກຫາສ່ວນຕົວເນາະ ຫຼືວ່າທັກຫາທີມງານເບິດສູ່ຄູ່ສູ່ຄົນ ຫຼືວ່າຄອມເມັນໃນໃຕ້ຄອມເມັນເນາະພີ່ນ້ອງ. ກໍສາມາດຊ່ອຍເຫຼືອຜູ້ລະເລັກລະນ້ອຍໄດ້ເນາະພີ່ນ້ອງເນາະ ເພື່ອນ້ອງນ້ຳຝົນ ເພື່ອຄອບຄົວນ້ອງເພິ່ນໄດ້ມີເຮືອນຢູ່ເນາະ. ໂອເຄ ຄົນໝົດ ບ່າວຝົນຂອບໃຈເດີ ຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນ ແລ້ວກະບໍ່ຂ້າມໂຄສະນາໃຫ້ບ່າວຝົນເນາະ. ບ່າວຝົນຂໍອວຍພອນໃຫ້ພໍ່ແມ່ພີ່ນ້ອງຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ເຮັງໆປັງໆ ຕະຫຼອດປີຕະຫຼອດໄປເດີ ເບິດສູ່ຄູ່ສູ່ຄົນ. ໂອເຄ ພີ່ນ້ອງ ມີແຕ່ວ່າບ່າວຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະ ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ.